ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ຊິພາໄປເບິ່ງອັນບັນຍາກາດເນາະ ຊາວບ້ານ ຫຼືວ່າປະຊາຊົນບ້ານຫ້ວຍລາດເນາະ ເຂົາເຈົ້າອອກແຮງງານ ຫຼືວ່າອັນອະນາໄມອັນເສັ້ນທາງເນາະ ຫຼືວ່າອະນາໄມອັນຂອງເມືອງ. ໄປເລີຍເນາະທ່ານຜູ້ຊົມ ໄປເບິ່ງເລີຍເນາະ. ນີ້ພີ່ນ້ອງ ການຮ່ວມມືທີ່ສາມັກຄີເນາະ ທະຫານແຂວງເພິ່ນເນາະ ມາຈາກອັນທະຫານ 24 25 ເພິ່ນກໍມາເນາະ. ຂອງເພິ່ນເນາະ ອັນນີ້ຄືທະຫານເມືອງເນາະ ຄືທະຫານ 24 25 ເພິ່ນກໍມາຢາມເນາະ ຜູ້ຊ່ວຍຫົວໜ້າເພິ່ນທຳງານນີ້ ເມືອງບ້ານໄຮ່ ບ້ານຢູ່ທາງແລ້ວຜູ້ເຖົ້າເພິ່ນ. ເບິ່ງນີ້ຜູ້ຊາຍ ຜູ້ຊາຍ ເອົາແຮງງານລວມເນາະ ການສາມັກຄີທີ່ວ່າບໍ່ປະບໍ່ຖິ້ມກັນເນາະພີ່ນ້ອງເນາະ ຢູ່ນຳກັນເກືອບ 20 ປາຍປີເນາະ. ແຕ່ວ່າດີຫຼາຍເນາະ ໂຊລາເລີຍ. ສະບາຍດີ ສະບາຍດີ ສະບາຍດີ. ບ້ານນາໄຊຊ່ວຍກັບຫ້ວຍລາດເນາະ. ນີ້ແຫຼະພີ່ນ້ອງ ເອີ້ນບ້ານສາມັກຄີເນາະ ບ້ານສາມັກຄີກັນເນາະ ບ້ານຫ້ວຍລາດເຮົາເນາະ ຖືວ່າດີຫຼາຍ. ນີ້ຜູ້ແສບຜູ້ສາວເນາະ ໂອ້ຍ ຜູ້ເທີດຜູ້ເທີດ ຈົບງາມໆ ພີ່ນ້ອງ ຖືວ່າມາເບິດບ້ານເນາະ ໄປແລ້ວຫາຈຸເນາະ. ນອກນັ້ນກໍຍັງມີພວກທະຫານເນາະ ທະຫານ 24 25 ເນາະ ເພິ່ນກໍມາຊ່ວຍເນາະ ຈະມາເນາະພີ່ນ້ອງເນາະ ບໍ່ແມ່ນມີແຕ່ປະຊາຊົນເນາະ ມາຄົບເນາະພີ່ນ້ອງເນາະ. ພຸ້ນ ເບິ່ງເອົາຄວາມສາມັກຄີເນາະ. ໂອ້ ອັນນີ້ຫົວໜ້າເພິ່ນເນາະ ຫົວໜ້າຄົນດັງເນາະ ທະຫານ ແຕ່ກ່ອນເປັນອະດີດທະຫານເນາະ ເປັນຊັ້ນເພິ່ນກໍໄດ້ປະມານຢູ່ພັນຕີ ບໍ່ ເພິ່ນເຄີຍໄດ້ຊັ້ນພັນຕີແຫຼະ ດຽວນີ້ເພິ່ນບໍ່ແມ່ນກິນອັນນັ້ນ ບຳນານແລ້ວບໍ່? ເອີເນາະ ອັນນີ້ເພິ່ນທຳມະດາເດ້ພີ່ນ້ອງ. ໂອ້ ຜູ້ນີ້ນ້ອຍໆເນາະ ຜູ້ນີ້ເນາະ ພໍ່ແມ່ເຈົ້າໄປໃສ? ບໍ່ ຄືເຈົ້າມາຫັ້ນ ພໍ່ແມ່ໄປໃສ? ຖາມຂ້ອຍເດີ. ບໍ່ ນີ້ ເຈີກັນມາກັນ ບໍ່ ນີ້ ນີ້ ສ່ຳນີ້ບໍ່ຜ່ານເດີພີ່ນ້ອງເດີ ສ່ຳນີ້ນ້ອຍເນາະ ອາຍຸຍັງບໍ່ທັນກະສຽນຊ້ຳ ໄດ້ບໍ່ 8 ປີ 9 ປີ. ການອອກແຮງງານຖືວ່າດົນເຕີບແລ້ວເນາະ. ນີ້ທາງເຖົ້າແກ່ເພິ່ນເດ້ ຫົວໜ້າໃຫຍ່ເພິ່ນເນາະ ຢາກເຂົ້າ ເອີ ເພິ່ນວ່າຫິວເຂົ້າແລ້ວເພິ່ນວ່າ. ຕອນນີ້ກຳລັງ 10 ໂມງພີ່ນ້ອງ. ນີ້ພີ່ນ້ອງ ບັນຍາກາດເນາະ ຄົນຫຼາຍພີ່ນ້ອງ ຊາວບ້ານຫ້ວຍລາດເນາະ. ຖືວ່າການອອກແຮງງານຖືວ່າຫຼາຍຊົ່ວໂມງເຕີບແຫຼະ. ບັນຍາກາດດີໆພີ່ນ້ອງ. ໂອເຄພີ່ນ້ອງ ຄລິບກໍຈົບພຽງເທົ່ານີ້ເນາະ. ບາຍບາຍ.